ນີ້ຄືຖ້ຳທີ່ມີທັງເລື່ອງເລົ່າ ປະຫວັດ ຕຳນານ. ຖ້ຳແຫ່ງນີ້ອາດຈະບໍ່ແມ່ນຖ້ຳທີ່ໃຫຍ່ທີ່ສຸດ, ກວ້າງທີ່ສຸດ, ຍາວທີ່ສຸດ, ເລິກທີ່ສຸດ, ແຕ່ຖ້າຫາກມີການຈັດອັນດັບຖ້ຳທີ່ງາມທີ່ສຸດໃນເມືອງວັງວຽງ, ຂ້ອຍເຊື່ອເຫຼືອເກີນວ່າຖ້ຳແຫ່ງນີ້ຈະຕິດທັອບໜຶ່ງໃນຖ້ຳທີ່ງາມທີ່ສຸດ ແລະ ຖ້ຳແຫ່ງນີ້ມີຊື່ວ່າຖ້ຳນາງຟ້າ. ພາຍໃນຖ້ຳຈະມີໜຶ່ງບ່ອນທີ່ມີລັກສະນະເປັນຄ້າຍຄືກັບຫ້ອງສີ່ຫຼ່ຽມຈັດຕຸລັດ ແລະ ພາຍໃນຫ້ອງໂຕນີ້ຈະມີຫີນຍ້ອຍຫີນງອກສວຍສົດງົດງາມເຕັມໄປໝົດ ແລະ ກະເຫຼື້ອມລະຍິບລະຍັບເປັນທີ່ດຶງດູດສາຍຕາເປັນທີ່ສຸດ ແລະ ເຊື່ອກັນວ່າບ່ອນນີ້ເຄີຍເປັນຫ້ອງທີ່ຢູ່ອາໄສຂອງຍ່າແມ່ນາງຟ້າ. ຫ້ອງໂຕນີ້ຈະຕັ້ງຢູ່ຈຸດໃຈກາງຂອງຖ້ຳ. ປັດຈຸບັນແມ່ນເພິ່ນໄດ້ເຮັດຮາວກັ້ນໄວ້ເພື່ອບໍ່ໃຫ້ເກີດຄວາມເສຍຫາຍ ຫຼື ອາດຈະດ້ວຍຄວາມງາມຂອງໂຕຖ້ຳເອງ ທີ່ມີຫີນຍ້ອຍຫີນງອກເຫຼື້ອມລະຍິບລະຍັບເຕັມໄປໝົດ, ນັບຕັ້ງແຕ່ຈຸດແລກທີ່ເຂົ້າຖ້ຳ ຈົນໄປເຖິງຈຸດສຸດທ້າຍທີ່ເຮົາກ້າວອອກຈາກຖ້ຳ, ຈົນຖືກຂະໜານນາມວ່າ ຖ້າງາມແບບນີ້ກໍມີແຕ່ນາງຟ້າເທົ່ານັ້ນແຫຼະ. ຫຼື ອາດຈະເພາະເຫດນີ້ ຖ້ຳແຫ່ງນີ້ເລີຍຖືກເອີ້ນມາວ່າຖ້ຳນາງຟ້າກໍເປັນໄປໄດ້. ຖັດຈາກຫ້ອງນາງຟ້າມາໜ້ອຍໜຶ່ງ ຈະມີຫີນຍ້ອຍທີ່ເປັນໜຶ່ງໃນຫີນຍ້ອຍທີ່ໃຫຍ່ທີ່ສຸດທີ່ຢູ່ໃນຖ້ຳແຫ່ງນີ້ ແລະ ເຊື່ອກັນວ່າຫີນຍ້ອຍກ້ອນໃຫຍ່ທີ່ຕັ້ງສະຫງ່າຢູ່ນີ້ ຄືບ່ອນຈຳສິນຂອງພະລືສີ. ພາຍໃນຖ້ຳຈະມີອາກາດທີ່ເຢັນ ຄືກັບວ່າເຮົາເປີດແອແນວໃດແນວນັ້ນ ແລະ ພ້ອມກັນນັ້ນເຈົ້າຈະໄດ້ເຫັນນ້ຳຍ້ອຍອອກມາຈາກຫີນຍ້ອຍຢູ່ຕະຫຼອດເວລາ. ເຖິງແມ່ນວ່າພື້ນອາດຈະມີການປຽກຊຸ່ມເລັກນ້ອຍຈາກນ້ຳທີ່ຍ້ອຍອອກມາຈາກຫີນ, ແຕ່ມັນກໍບໍ່ໄດ້ເປັນອຸປະສັກໃນການຍ່າງຊົມບັນດາຫີນຍ້ອຍຕ່າງໆທີ່ຢູ່ໃນຖ້ຳ. ທາງບໍ່ມື່ນ ຍ່າງສະດວກ ເນື່ອງຈາກວ່າເພິ່ນໄດ້ປູຄອນກຣີດນັບຕັ້ງແຕ່ຈຸດແລກທີ່ເຮົາກ້າວເຂົ້າຖ້ຳ ຈົນໄປເຖິງຈຸດສຸດທ້າຍທີ່ເຮົາກ້າວອອກຈາກຖ້ຳ. ຈຸດພິເສດຂອງຖ້ຳແຫ່ງນີ້ ເຮົາຈະບໍ່ໄດ້ຍ່າງໄປຮອດຈຸດທີ່ເລິກທີ່ສຸດແລ້ວຍ່າງກັບອອກມາທາງເກົ່າ, ແຕ່ເຮົາຈະຍ່າງເຂົ້າຖ້ຳ ແລ້ວໄປທະລຸອີກຟາກໜຶ່ງຂອງຖ້ຳ. ຫຼັງຈາກນັ້ນເຮົາຈຶ່ງຈະຍ່າງອ້ອມກັບມາຫາຈຸດເລີ່ມຕົ້ນຄືນ. ຄວາມກວ້າງຂອງທາງຍ່າງແມ່ນປະມານ 1 ແມັດກວ່າໆ ແລະ ຄວາມເລິກຂອງຖ້ຳ, ຄວາມຍາວຂອງຖ້ຳປະມານ 150 ແມັດ. ພາຍໃນຖ້ຳແມ່ນເພິ່ນຈະເຮັດຮາວກັ້ນໄວ້ ເພື່ອບໍ່ໃຫ້ຜູ້ຄົນເຂົ້າໃກ້ຫີນຍ້ອຍຈົນເກີນໄປ ແລະ ຈັບບາຍຈົນເກີດຄວາມເສຍຫາຍ ແລະ ພ້ອມກັນນັ້ນ ຮາວນີ້ຍັງເຮັດໜ້າທີ່ເປັນບ່ອນຈັບເພື່ອໃຫ້ເຮົາຍ່າງສະດວກຂຶ້ນຢູ່ພາຍໃນຖ້ຳ. ສິ່ງທີ່ເຮົາສັງເກດເຫັນໄດ້ຢ່າງຊັດເຈນເມື່ອເຮົາຢູ່ໃນຖ້ຳ ກໍຄືເຮົາຈະເຫັນຫີນຍ້ອຍທີ່ມີຂະໜາດໃຫຍ່ເຕັມໄປໝົດ ແລະ ຫີນຍ້ອຍດັ່ງກ່າວສ່ວນໃຫຍ່ແລ້ວມັນຈະຍັງມີຄວາມເຫຼື້ອມລະຍິບລະຍັບແວວວາວເປັນສ່ວນຫຼາຍ ແລະ ໃນນັ້ນມີຫີນຍ້ອຍທີ່ມີລັກສະນະຄ້າຍຄືກັບອະໄວຍະວະຂອງເພດຊາຍຈຳນວນສອງກ້ອນ. ກ້ອນທີໜຶ່ງແມ່ນຢູ່ຫ່າງຈາກປາກຖ້ຳປະມານ 15 ແມັດ ແລະ ກ້ອນທີສອງແມ່ນຈະຢູ່ກ່ອນອອກຖ້ຳປະມານ 15 ແມັດ ແລະ ມີຫີນອີກກ້ອນໜຶ່ງທີ່ມີຄວາມໃຫຍ່ປະມານສ່ຳຫົວຄົນ. ຫີນກ້ອນນີ້ຈະມີລັກສະນະຮູບຮ່າງຄ້າຍຄືກັບຫົວໃຈ. ຫີນຍ້ອຍທຸກກ້ອນເຮົາສາມາດຈິນຕະນາການຕາມຮູບຮ່າງລັກສະນະຂອງມັນໄດ້. ທັງໝົດນີ້ຄືຄວາມສວຍງາມທີ່ທຳມະຊາດລັງສັນ, ຄັດສັນ ຜ່ານການເວລານັບຫຼາຍພັນປີ, ແຕ່ເຈົ້າອາດຈະໃຊ້ເວລາພຽງແຕ່ 3 ນາທີນິດໆ ໃນການຮັບຊົມຄວາມສວຍງາມຂອງຖ້ຳແຫ່ງນີ້. ສຳລັບສະຖານທີ່ຕັ້ງຂອງຖ້ຳນາງຟ້າ ແມ່ນຕັ້ງຢູ່ສະຖານທີ່ທ່ອງທ່ຽວຂົວສີຟ້າ, ຖ້ຳນາງຟ້າ, ຖ້ຳນອນ, ບ້ານຫ້ວຍສະເຫງົາ, ເມືອງວັງວຽງ, ແຂວງວຽງຈັນ. ຄ່າບໍລິການເຂົ້າຊົມຖ້ຳແມ່ນ 40,000 ກີບ. ລືມແຈ້ງໄປວ່າພາຍໃນຖ້ຳແມ່ນເປີດໄຟໃຫ້ສະຫວ່າງໄສວ ສະດວກສຸດໆ. ຫາກຕ້ອງການສອບຖາມຂໍ້ມູນເພີ່ມເຕີມ ແມ່ນສາມາດໄປທີ່ເພຈຂອງສະຖານທີ່ທ່ອງທ່ຽວຂົວສີຟ້າໄດ້ໂດຍຕົງ ຫຼື ຕິດຕໍ່ເບີ 5663775.